ລູກສາວຖ່າຍຄລິບຢູ່ບໍ່? ບໍ່ໄດ້ຖ່າຍເນາະ. ຫື? ເພິ່ນບໍ່ໄດ້ຖ່າຍ ເພິ່ນບໍ່ໄດ້ຖ່າຍ. ບໍ່ໄດ້ຖ່າຍເລີຍ. ໂດຍ. ເອົ້າ ແຕ່ວ່າເພິ່ນກໍວ່າເພິ່ນຊິເຮັດຢູ່ ແຕ່ວ່າເພິ່ນວ່າເພິ່ນຊິໄປຊື້ໂທລະສັບກ່ອນວ່າຊັ້ນ ລໍໂທລະສັບ. ໄປຊື້ໂທລະສັບໃໝ່. ເພາະວ່າໂທລະສັບທີ່ເພິ່ນໃຊ້ຢູ່ ມັນໂຫຼດອີ່ຫຍັງເກາະ ທີ່ບ່າວລາວເວົ້ານະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ເຮົາກໍເຂົ້າມາທາງບ້ານນ້ອງພອຍເພິ່ນ ພີ່ນ້ອງເອີຍເນາະ. ກໍບໍ່ໄດ້ເຂົ້າມາແຕ່ດົນແລ້ວພີ່ນ້ອງ ບໍ່ແມ່ນເກືອບເດືອນແລ້ວບໍ່ຈັກເນາະ ບໍ່ໄດ້ເຂົ້າມາຫານີ້ພີ່ນ້ອງເອີຍເນາະ. ກໍຊິເຂົ້າມາຖາມໄຖ່ເລື່ອງຢູທູບເພິ່ນແລ້ວແຫຼະພີ່ນ້ອງເນາະ ວ່າເພິ່ນເຮັດໄປຮອດໃສແລ້ວພີ່ນ້ອງເນາະ. ເພາະວ່າຂອງນ້ອງພອຍນີ້ກໍຍັງຫຼາຍຂັ້ນຕອນໄດ໋ພີ່ນ້ອງເອີຍເນາະ. ລູກເຄິ່ງລາວໄທພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນໄປໄທແລ້ວບໍ່ຈັກເນາະ ເຮົາກໍບໍ່ໄດ້ເຂົ້າມາແຕ່ເຫິງແລ້ວພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ດຽວເຂົ້າໄປຫາທາງນ້ອງພອຍເພິ່ນເນາະ ວ່າເພິ່ນຢູ່ເຮືອນບໍ່ ຫຼືວ່າແນວໃດ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກໍມາຫາເອື້ອຍເພິ່ນເນາະ. ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ຂໍອະນຸຍາດໜ່ອຍເນາະ ໂອ້ ບໍ່ໄດ້ພໍ້ກັບເອື້ອຍເພິ່ນກໍຕັ້ງແຕ່ມາສຸດນະພຸ້ນພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດເອື້ອຍ ຊ່ວງນີ້ ລູກສາວຖ່າຍຄລິບຢູ່ບໍ່? ບໍ່ໄດ້ຖ່າຍເນາະ. ຫື? ເພິ່ນບໍ່ໄດ້ຖ່າຍ ເພິ່ນບໍ່ໄດ້ຖ່າຍ. ບໍ່ໄດ້ຖ່າຍເລີຍ. ໂດຍ. ເອົ້າ ແຕ່ວ່າ ເພິ່ນກໍວ່າເພິ່ນຊິເຮັດຢູ່ ແຕ່ວ່າເພິ່ນວ່າເພິ່ນຊິໄປຊື້ໂທລະສັບກ່ອນວ່າຊັ້ນ ລໍໂທລະສັບ. ໄປຊື້ໂທລະສັບໃໝ່. ເພາະວ່າໂທລະສັບທີ່ເພິ່ນໃຊ້ຢູ່ ມັນໂຫຼດອີ່ຫຍັງເກາະ ທີ່ບ່າວລາວເວົ້ານະ. ອໍ ອີ່ຫຍັງ ເຮົາກໍລືມ ເພສະໂຕ ເອີຍ ບໍ່ແມ່ນ ອັນນ່າ YT ສະຕູດິໂອເນາະ ມັນໂຫຼດບໍ່ໄດ້ເນາະ. ໂດຍ ມັນໂຫຼດບໍ່ໄດ້ ເພາະວ່າຂ້າມໄປພຸ້ນ ເພິ່ນກໍລອງໄປໂຫຼດແລ້ວ ໂຫຼດບໍ່ໄດ້ຄືເກົ່າ. ເປັນແບບໃດ ເພິ່ນລືມອີເມວອັນ ໂທລະສັບ ອັນນັ້ນບໍ່? ອີເມວ ID. ແມ່ນ. ອໍ ແບບນີ້ຍາກແດ່ເນາະ. ໂດຍ ເພິ່ນເຮັດບໍ່ ອັນນັ້ນ ເພິ່ນເຂົ້າໄປໂຫຼດແລ້ວມັນເຮັດບໍ່ໄດ້ເພິ່ນນະ. ເປັນອຸປະສັກຫຼາຍຢ່າງຢູ່ຊະເນາະ ແບບວ່າຄົນມັນຢາກເຮັດ ແຕ່ວ່າໂທລະສັບແບບວ່າມັນບໍ່ອຳນວຍເນາະ. ໂດຍ. ຕອນນີ້ນ້ອງພອຍນີ້ຍັງຢູ່ບ້ານຢູ່ບໍ່ຊະ? ໂດຍ ຕອນນີ້ນ້ອງພອຍກໍຍັງຢູ່ບ້ານຢູ່ ຄືຊິບໍ່ໄດ້ໄປອີກດົນເນາະ ຄືຊິບໍ່ໄດ້ໄປ. ຮະ? ອີກດົນ? ໂດຍ. ໂອ້. ກະເລື່ອງ ຄັນມື້ໄປກະເລື່ອງຄ່າໃຊ້ຈ່າຍນີ້ແຫຼະ ແລ້ວກັບຢູ່ບ້ານເພິ່ນກະຈັກໜ້ອຍກະຍາມໜໍ່ໄມ້ແຫຼະເນາະ ເພາະວ່າຟັງເບິ່ງ ຊິໃຫ້ເພິ່ນຂາຍໜໍ່ໄມ້. ຍັງຊິແວະວຽນມາຢູ່ດອກ ຍາມໜໍ່ໄມ້ກໍໄດ້ເນາະ. ໂດຍ ເພາະວ່າແມ່ນ້ອງພອຍກະໃຫ້ເຂົາໄປແປງຕູບໃຫ້ແລ້ວ. ເຫັນຢູ່ ເຫັນຢູ່ ແປງກະຕ໊ອບນະ. ຄັນວ່າມີເງິນມີຫຍັງກະຊື້ເຄື່ອງໃໝ່ເນາະ ໂທລະສັບເນາະ. ໂດຍ. ຍາມໜໍ່ໄມ້ຫຍັງລະເດ້ກະ ໂດຍ. ມັນຖ່າຍໄດ້ຫຼາຍຢ່າງພີ່ນ້ອງເອີຍເນາະ. ແຕ່ຊ່ວງເຮັດເມື່ອກີ້ນີ້ເພິ່ນກໍໄປຫາຢູ່ບໍ່ຊະ ຫຼືວ່າຈັ່ງໃດ? ໄດ້ຢູ່ບໍ່ເອື້ອຍ? ເພິ່ນບໍ່ໄດ້ໄປ ເພິ່ນບໍ່ຈັກທາງໄປ ເພິ່ນບໍ່ເຄີຍເຂົ້າປ່າແຖບນີ້ຈັກເທື່ອເນາະ ຕັ້ງແຕ່ເພິ່ນໃຫຍ່ມາເພິ່ນບໍ່ເຄີຍໄປຫາເນາະ. ຄັນວ່າໄປຫາໜໍ່ໄມ້ກໍມີແຕ່ວ່າໄປ ຂີ່ລົດໄປທາງພຸ້ນທາງນັ້ນແດ່ ແລ້ວກໍໃນແຄມບ້ານນີ້ ແຕ່ມັນໄມ້ບໍ່ທັນອອກ. ອໍ. ເຄີຍເຮັດ ໝູ່ເພິ່ນໄປເພິ່ນກໍໄດ້ ແຕ່ວ່າແມ່ນ ຂະໜາດແມ່ນ້ອງພອຍໄປມື້ສອງຫຼົບຍັງບໍ່ໄດ້ຈັກດອກ. ເຈົ້າຫາໄດ້? ໂດຍ. ບໍ່ຮູ້ຈັກບ່ອນມັນອອກ ບໍ່ໄດ້ໄດ້ເຮັດກໍໄດ້ເນາະ. ເຂົາເຈົ້າໄປ ເຂົາເຈົ້າຫາບອອກມາ ເຂົາເຈົ້າຫາບອອກມາ ພາຍມາເປັນຕາ ເປັນຕາໄດ້ຜູ້ລະ 8-9 ໂລ ຜູ້ລະ 10 ໂລ. ແມ່ນ້ອງພອຍບໍ່ໄດ້ຈັກດອກເລີຍ. ເພິ່ນໄປບໍ່ໄດ້ຈັກດອກ. ໄປຄູ່ມື້ໄດ້ມື້ລະສອງຫຼົບ ແຕ່ຫາກບໍ່ໄດ້. ໂອ້ ແມ່ຕູ້ເນາະ. ໄປຫາເຫັດຢູ່ບໍ່ຕູ້? ໂອ້. ໄປກໍແມ່ຕູ້ວ່າຫຍັງ. ກໍຈະໄປ ກໍຈະກໍໄດ້. ຄົນກໍໝານເນາະ ໄປຫາເຫັດເນາະ. ໂດຍ. ມັນແລ້ວແຕ່ຄົນຮູ້ຈັກບ່ອນມັນພີ່ນ້ອງເນາະ. ໂດຍ. ຄືເມຍເຮົາໄປຫາກໍພໍໄດ້ກິນ ໄດ້ຮອດຂາຍພຸ້ນແຫຼະພີ່ນ້ອງເອີຍເນາະ. ໄປມື້ນັ້ນກໍ ຕັ້ງແຕ່ເລີ່ມວ່າມື້ອອກ ຕັ້ງແຕ່ເລີ່ມມັນ ມື້ມັນອອກ ກໍໄປຄູ່ມື້ ມື້ລະສອງຫຼົບສາມຫຼົບ. ແຖວນີ້ເພິ່ນອັນນະ ໃຫ້ເທົ່າໃດຊະ ອັນໂລໜຶ່ງ? ທຸກມື້ນີ້ນັ້ນຮູ້ສຶກວ່າໂລລະແສນບໍ່ ມັນຊິເບິດແລ້ວເດ້ ມັນເບິດແນ່. ໂລລະແສນກີບເນາະ. ໂດຍ. ຄືກັນຢູ່ຊະ ເຂດຊຸມຂ້ອຍກໍໂລໜຶ່ງກໍແສນກີບ ບາງທີກໍ 120,000. ຖ້າມັນອອກທຳອິດນີ້ກໍ 150,000 ຊ່ວງນີ້ ມື້ວານນີ້ 120,000 ແລ້ວຄ່ຳ ຕົກຄ່ຳຍາມມາແລງມາ 4 ໂມງ 5 ໂມງແລງກໍໂລລະແສນ ມື້ນີ້ກໍໂລລະແສນ. ເຫັດມັນອອກຫຼາຍ ແຕ່ຕ້ອງ ຢູ່ບ້ານໃດກໍ ພີ່ນ້ອງເອີຍເນາະ ເຫັດນະເກືອນຢູ່ ຫຼາຍອີ່ຫຼີ. ຊ່ວງມັນອອກໃໝ່ໆ ໂອ້ ໂລໜຶ່ງເຈັດແປດແສນ. ອໍ ຖ້າໄປຫາໄດ້ນະ ໄດ້ເງິນ ໄດ້ເງິນແຫຼະຊ່ວງນະ. ແຕ່ວ່າມັນກໍ ໂອ້ຍ ພີ່ນ້ອງເອີຍ ພໍຊິໄດ້ເນາະ. ແມ່ນ້ອງພອຍນີ້ຫາມາເປັນຢານີ້ຍັງບໍ່ໄດ້ ບໍ່ເອື້ອຍ? ບໍ່ໄດ້ຈັກດອກອີ່ຫຼີ ບ່າວລາວເອີຍ ບໍ່ໄດ້ປິດບັງ. ໄດ້ກິນ ໄດ້ກິນເຫັດ ເຫັດເຖົ້ານີ້ ນ້ອງເຂີຍເພິ່ນໄປຫາແຫຼະ ເອົາໂຕຈຸ່ມມັນຂາຍເນາະ ເຫັດໂຕບານໆນີ້ເພິ່ນກໍເລືອກມາແກງມາໜຶ້ງຊີ້ຫາ ໄດ້ກິນນຳເພິ່ນນະ. ແຕ່ວ່າຖາມວ່າໄດ້ໄປຢູ່ບໍ່? ໄປ ມັນຫາກໄປ ມັນຫາກບໍ່ໄດ້ ບໍ່ໄດ້. ຈັກເຮັດຈັ່ງໃດ ມີແຕ່ຍາມໜໍ່ໄມ້ແຫຼະ ຫາໜໍ່ໄມ້ເນາະ. ໂດຍ ໃກ້ ຫາໜໍ່ໄມ້ຂາຍ ໜໍ່ໄມ້ກໍເລີ່ມມີແດ່ແລ້ວ ແຕ່ຫາກບໍ່ຫຼາຍ ຍັງບໍ່ຫຼາຍເນາະຊ່ວງນີ້ເນາະ. ໂດຍ ນ້ອງພອຍນີ້ຄືແບບຢູ່ຍາວຮອດພຸ້ນເລີຍເນາະ ເນາະ. ໂດຍ ສະແດງວ່າຍາມເຂົາເຈົ້າດຳນານີ້ກໍໄປຮັບຈ້າງເພິ່ນເນາະ ຄັນເພິ່ນຈ້າງເນາະ. ໂດຍ ໄປຮັບຈ້າງ ແຖວນີ້ເຂົາເຈົ້າຫວ່ານເອົາມີບໍ່ ຫຼາຍບໍ່? ອຸ້ຍ ປີນີ້ຫວ່ານຫຼາຍເດ້ບ່າວລາວ. ປີນີ້ເຂົາຫວ່ານຫຼາຍ ເຂົາວ່າ ທັງຫວ່ານທັງຢອດ. ແມ່ນ ເພາະວ່າເຂົາວ່າດຳນະມັນເບິດຫຼາຍ ຈັກກໍໄດ້ຈ້າງຄົນແດ່ ຈັກກໍໄດ້ຈ້າງກ້າແດ່ ເຂົາວ່າ ມັນໜັກເດ້ປີນີ້. ແມ່ນໆໆ ເຂົາວ່າເງິນມັນກໍນັ້ນໂພດ ເຂົາວ່າ ເຂົາເຫັນປີກາຍນີ້ ປີນີ້ເຂົາເລີຍຫວ່ານຫຼາຍ. ກໍຄືແບບເນາະ ຕົ້ນທຶນມັນໃຊ້ຫຼາຍເນາະເອື້ອຍເນາະ. ໂດຍ ເວລາເຮົາເຮັດໄຮ່ເຮັດນານີ້ຄືແບບ ປຸຍ ນ້ຳມັນ ພີ່ນ້ອງເອີຍເນາະ. ຕອນແລກໆ ກໍໄຖກ່ອນ ໄຖຫຸດໄຖຫຍັງເນາະ ຕໍ່ມາກໍໄຖດຳອີກ ໂອ້ຍ ເອົາແບບມັນຈົບບາດດຽວເລີຍ ໂດຍ ກໍໄຄແດ່ພີ່ນ້ອງເອີຍເນາະ. ແຕ່ບາງຄົນນະ ເຂົາມີເງິນກໍແລ້ວແຕ່ເຂົາເຈົ້າຊິເຮັດດອກຫັ້ນນະ. ເຮົາກໍປີນີ້ກໍຢອດເອົາເຄິ່ງໜຶ່ງ ກໍດຳມາພ້ອມ ກໍຍັງເບິດຫຼາຍເຕີບແຫຼະ. ນ້ອງເຄີຍກໍເວົ້າຢູ່ ນ້ອງເຄີຍໃນເຮືອນວ່າໄປຊວນໄປເຮັດນາ ໂອ້ຍ ວ່າລົດໄຖກໍບໍ່ມີ ຊິໄປຫາເຮັດນາຮັບຈ້າງເຂົາບໍ່ໄດ້ດອກ ແຕ່ວ່າມີເງິນຊື້ເຂົ້າເທື່ອລະສອບເອົາມາກິນດີກວ່າ ແຕ່ວ່າບໍ່ມີ ເຮົາບໍ່ມີຕົ້ນທຶນແຕ່ເລີ່ມແລກ. ແມ່ນຢູ່ ແມ່ນຢູ່. ເດືອນໜຶ່ງເບິດເທົ່າໃດເຈົ້າ ເບິດຈັກກິໂລ? ຄັນວ່າໄລ່ນີ້ຄົນມັນຫຼາຍເນາະ ຢູ່ຫ້ວຍ ຊິຕີເປັນ 100 ໂລພຸ້ນໄດ໋ວ່າ ອັນ ປະມານ 100 ພຸ້ນໄດ໋ ເພາະວ່າຊື້ສອງເທື່ອ ເທື່ອລະ 50 ກິໂລ ເດືອນໜຶ່ງນີ້ໄດ໋ ຄົນຫຼາຍ ເບິດເປັນ 100 ໂລ. ແມ່ນ ເກືອບ 100 ໂລພຸ້ນແຫຼະ ເກືອບເນາະ. ທຸກມື້ນີ້ກໍເຂົ້າກະສອບໜຶ່ງກໍແມ່ນ 700,000 ແລ້ວນະ. ແມ່ນແຫຼະ ຮອດ 700,000 ພຸ້ນແຫຼະ. ໂດຍ ແພງຢູ່. ຄັນວ່າຄອບຄົວນ້ອຍໆນະ ມັນກໍບໍ່ເປືອງປານໃດເນາະ. ແມ່ນ ແຕ່ວ່າເຮົາກິນ ກິນລວມກັນ ກິນລວມກັນປະມານເຈັດແປດຄົນ ມັນນີ້ກໍແນວນັ້ນແຫຼະ. ຄັນວ່າມີອາຫານດີໆນີ້ກໍຢູ່ ເຂົ້ານີ້ບໍ່ໃຫ້ເວົ້າແລ້ວ. ໜຶ່ງສວດຫວດພຸ້ນແຫຼະ ແມ່ນ ສວດຫວດສວດມວຍພຸ້ນແຫຼະ ເພາະວ່າ ຢູ່ຈັກຄົນກໍຊຸມເຈົ້ານັ້ນ? ໂດຍ ມີອີ່ແມ່ ແລະ ອັນຕັ້ງແຕ່ໃນຂອງແມ່ນ້ອງພອຍເອງນີ້ກໍສີ່ເນາະ. ແລ້ວກໍຫ້າເທິງອີ່ແມ່ ແລ້ວກໍຫົກ ເຈັດ ແປດ ກໍຊິເກົ້າ ກໍເກົ້າເທິງນ້ອຍໆນີ້ນະ. ນີ້ ເກົ້າຄົນເລີຍບໍ່? ເກົ້າຄົນ ແຕ່ບາງເທື່ອກໍນ້ອງມາຕັ້ງແຕ່ບ້ານນາກອຍ ເພິ່ນມາແວ່ ເພິ່ນກໍມາຢູ່ມາກິນຈັ່ງຊີ້ເດ້ ນ້ອງຊາຍເດ້ ເພິ່ນແວ່. ອໍ ຢູ່ບ້ານນາກອຍກໍມີບໍ່ພີ່ນ້ອງ? ມີ ໂອ້ ລູກຊາຍລາວເດ້. ໂອ້ ພີ່ນ້ອງເອີຍເນາະ ແຕ່ພໍແລ້ວ ຈັ່ງວ່າເດືອນໜຶ່ງເກືອບ 100 ໂລ. ວ່າບາງອັນ ເໝືອນວ່າສອບນີ້ນີ້ ຍາຍເປັນຄົນ ອັນ ອີ່ແມ່ລາວເປັນຄົນຊື້ເນາະ. ສອບຖັດມາກໍແມ່ນ້ອງພອຍຈັ່ງຊີ້ເດ້. ຜັດກັນ ປ່ຽນກັນ ປ່ຽນກັນ ຫາເງິນແບບໃດ? ກໍຫາໄປຈັ່ງຊີ້ແຫຼະ. ບາງເທື່ອບໍ່ທຸບບໍ່ທັນກໍໄປເປັນ ເອົາໄປເອົາມາກ່ອນຈັ່ງຊີ້ເດ້ ແລ້ວກໍຫາເງິນໃຊ້ນຳເພິ່ນທີຫຼັງ. ກໍຄືແບບເພິ່ນໃຫ້ເຊັນໄດ້ເນາະ. ໂດຍ ເປັນຫຍັງເນາະ ກໍຫາເງິນເພື່ອຊິໄດ້ເຈັດແປດແສນນີ້ຢູ່ ທຳມະດາເດ້ພີ່ນ້ອງເອີຍເນາະ. ຄຸມື້ນີ້ເພິ່ນໄປເຮັດຫຍັງຊັ້ນນ້ອງພອຍ? ກໍຢູ່ບ້ານເອົານ້ອງ ລາງເທື່ອກໍໄດ້. ຕີກໍໄປຫາໜໍ່ມົງໜໍ່ໄມ້. ບໍ່ ມັນບໍ່ຫາບໍ່ໄດ້ ໜໍ່ໄມ້ມັນບໍ່ທັນມີນະ. ໄດ້ແຕ່ຂະແໜງຫຍັງມັນເລັກໆນ້ອຍໆ. ໜໍ່ໄມ້ໄຜ່ເຂດຊຸມເຈົ້າບໍ່ມີບໍ່? ບໍ່ມີນະ. ມີແຕ່ກໍໜໍ່ໄມ້ໄລ່ແລ້ວເນາະ. ມີແຕ່ກໍໜໍ່ໄມ້ໄລ່ ໜໍ່ໄມ້ບົງ. ແຕ່ວ່າເຂດເຮົານີ້ກໍບໍ່ມີຄືກັນພີ່ນ້ອງ ມີແຕ່ໜໍ່ໄມ້ບົງ ໜໍ່ໄມ້ໄລ່ ຄືບ້ານເອື້ອຍເພິ່ນນີ້ແຫຼະ. ຄັນວ່າຢູ່ເໜືອນະຫຼາຍ ໜໍ່ໄມ້ໄຜ່ເຂົາໄປຫາຖົງໜຶ່ງ 20,000 ແລກໆ 30 ບາດນີ້ ໜໍ່ໄມ້ອອກຫຼາຍແລ້ວ ລົດລົງມາທີກໍ 10 ພັນຖົງໜຶ່ງ. ມັນຄ່ອນຂ້າງຊິແບບ ເຂົາເຈົ້າກົດລາຄາຫຼາຍ ເພາະວ່າມັນອອກຫຼາຍເນາະ. ໂດຍ. ຄືໜໍ່ໄມ້ ໜໍ່ໄມ້ໄລ່ຄືກັນເນາະ ຍາມມັນອອກເນາະ. ຍາມແລກໆກໍຊິແພງແດ່ ແມ່ນ ບັດນັ້ນຢູ່ໄປດົນໆກໍລົດລົງ ລົດລົງ. ຈາກຖົງ 20 ພັນເນາະ ແຕ່ກີ້ ລົດລົງມາ 10 ບາດ. ແຕ່ກ່ອນນີ້ກອງລະ 25 25 ມາເຫຼືອກອງລະ 20 ຈະມາກອງ 15 ສຸດທ້າຍອີ່ຫຼີກໍໄດ້ 10 ອີ່ຫຍັງ. ແມ່ນແຫຼະ. ເບິ່ງ ຂີ້ດິນໄປຫຼິ້ນໃສມາ. ສະບາຍດີກ່ອນ. ນ້ອຍ ສະບາຍດີ. ສະບາຍດີ. ດຽວເບິ່ງແນ່ ບໍ່ ບໍ່ໄປ. ມາແຕ່ໃສນີ້ ມາແຕ່ໃສ? ມາແຕ່ໃສ? ມາແຕ່ນີ້ ໝໍງານຕີເຮົາ. ໂອ້ຍ ອີໝົກ ອີໝົກຕີ. ໂອ້ ຕີກໍບໍ່ເປັນຫຍັງດອກ ມັນເປັນອ້າຍ ອັນເຈົ້າຂອງເປັນອ້າຍ ມັນໄປຫຼິ້ນໄປລູກ ໄປ ໄປຫຼິ້ນໄປ. ໂອ້ຍ ຢາກກິນ. ໄປຫຼິ້ນເລີຍ ບໍ່ຫຼິ້ນກໍນັ່ງລົງຢູ່ ນັ່ງຢູ່ດີໆ. ແມ່ເບິ່ງແນ່. ບໍ່ ບໍ່ ບໍ່. ອີກຜູ້ໜຶ່ງໄປໃສ ຜູ້ໜຶ່ງ? ຜູ້ໜຶ່ງໄປຫຼິ້ນ. ຮະ? ຜູ້ໜຶ່ງກໍໄປຫຼິ້ນ. ໄປຫຼິ້ນ. ຂໍເບິ່ງແນ່. ບໍ່ ນັ່ງລົງ. ຢາກເບິ່ງໂທລະສັບ. ແມ່ນ ເພາະວ່າໝໍວ່າເພິ່ນເປັນແບບນີ້ ບໍ່ຢາກໃຫ້ເບິ່ງ. ເພິ່ນເປັນອໍທິສຕິກ ແບບວ່າຄວາມຈຳເພິ່ນຊິຢູ່ກັບແຕ່ແນວດຽວຫັ້ນເດ ເລີຍບໍ່ຢາກໃຫ້ເພິ່ນເບິ່ງ. ຊິຢູ່ແຕ່ກັບໂທລະສັບ. ແມ່ນ. ໂອ້ ແມ່ນແຫຼະ. ເພິ່ນວ່າເພິ່ນເປັນໂລກແບບນີ້ແຫຼະ ເພິ່ນໃຫ້ວ່າໃຫ້ຢູ່ນຳໝູ່ນຳພວກ ເພິ່ນໃຫ້ ຊິໄດ້ຮັບຮູ້ຫຼາຍຢ່າງຫຼາຍແນວເດ້. ແມ່ນ. ຄັນເພິ່ນຢູ່ກັບໂທລະສັບແລ້ວ ສະໝອງເພິ່ນຊິບໍ່ເອົາຫຍັງ. ໂອ້. ຖ້າແຕ່ກີ້ ແຕ່ເທົ່າທີ່ແມ່ນ້ອງພອຍເຄີຍພາເພິ່ນໄປຫາໝໍນະ. ບັດນີ້ຄັນວ່າໃຫ້ຢູ່ຫັ້ນ ດຽວນີ້ເຈົ້າເອົາຫຍັງໃຫ້ເພິ່ນກິນຊະເອື້ອຍ? ບໍ່ໄດ້ເອົາຫຍັງ ກໍເອົາເຂົ້າ ເອົາຈັ່ງຊີ້ແຫຼະ. ແບບວ່າບໍ່ໄດ້ອັນເອົາຫຍັງມາຮັກສາເພິ່ນ? ບໍ່ ບໍ່ໄດ້ມີຫືດມີຢາໃຫ້ກິນເດ້ ເພາະວ່າບໍ່ມີເງິນໄປ. ຕອນໄປຫາໝໍແລກໆ ເພິ່ນຈັດຢາມາໃຫ້ຢູ່? ໂດຍ ຈັດຢາມາໃຫ້ຕອນທີ່ຢູ່ບ້ານພໍ່ເພິ່ນນະ ເຂົາໃຫ້ໄປຮັບເອົາຢາ. ຕອນແລກເນາະ ໄປກວດຢູ່ໃນອັນບ້ານໂສ້ ຢູ່ໃນໂຮງບານໂສ້ນະ ເພິ່ນວ່າໃຫ້ໄປ ພາໄປອັນໝ່ອງຢູ່ອັນນັ້ນ ຢູ່ ແມ່ເອົາເບິ່ງຈັກໜ້ອຍກໍພໍເດີ. ໂອ້ ໂອ້ ໄປກ່ອນ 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 ບັດແລ້ວຈັ່ງເບິ່ງ. ຢູ່ໂຮງບານອີ່ຫຍັງຢູ່ນະຄອນພະນົມນະ ເຂົາວ່າ ເພິ່ນວ່າມັນເປັນໂຮງບານອັນສະເພາະທາງໂລກຄົນເດັກນ້ອຍແບບນີ້ໂດຍສະເພາະ. ໄປແລ້ວເຂົາໃຫ້ຢາມາແລກໆ ແລ້ວກິນນະ ຮູ້ສຶກວ່າຕອນນັ້ນເພິ່ນບໍ່ເວົ້າ ກິນແລ້ວຮູ້ສຶກວ່າເພິ່ນຢາກເວົ້າ. ອໍ. ແຕ່ວ່າເວລາເພິ່ນໄປໂຮງຮຽນ ເພິ່ນກະກັບມາ ເພິ່ນກະຢາກອ່ານໜັງສືໜັງຫຍັງເດ້. ບັດນີ້ພໍໝໍນັດອີກເທື່ອໜຶ່ງ ຢາກິນ ຢາແບບຢານ້ຳເພິ່ນເບິດເດ້. ບັດນີ້ເຂົາເອົາໄປແລ້ວ ເພິ່ນໃຫ້ຢາເມັດມາ ບັດນີ້ຄືເກົ່າ ບໍ່ມີຜົນ. ບັດນີ້ໝໍເພິ່ນວ່າໃຫ້ໄປເອົາຢາຢູ່ບຶງການ ໄປແລ້ວ ແລ້ວລະວ່າໝໍຢູ່ບຶງການວ່າໃຫ້ຕວດລາຍລະອຽດເບິດທຸກສິ່ງທຸກຢ່າງ ວ່າເບິດເງິນປະມານ ເພິ່ນວ່າໃຫ້ຄ່າໃຊ້ຈ່າຍປະມານໝື່ນສອງໝື່ນ ກໍເລີຍບໍ່ມີເງິນ ກໍເລີຍບໍ່ໄດ້ກວດ ກໍເລີຍບໍ່ໄດ້ຢາມາກິນເລີຍ. ເພິ່ນເປັນແບບຄວາມຈຳສັ້ນບໍ່ລະເອື້ອຍ? ແມ່ນ. ແມ່ເອີຍ ເງົາກໍຍັງມາເບິ່ງນະ. ອັນນີ້ ໂອ້ກວ່າ ໄປຫຼິ້ນນຳໝູ່. ໄປຫຼິ້ນໄວໆ ໃຊ້ເງິນເດ້ ເງິນທີ່ເອົາໃຫ້ໄປນະ. ເຂົາໃຫ້ເອົານີ້ງານນະ. ຜູ້ໄປຫາແມ່ຄຸນ ຜູ້ໄປຫາແມ່ຄຸນ ຜູ້ໄປ. ພີ່ນ້ອງເອີຍ ເພິ່ນຢາກຫຼິ້ນໂທລະສັບ. ແມ່ນ ແຕ່ວ່າບໍ່ຄ່ອຍໃຫ້ເພິ່ນຫຼິ້ນ. ພີ່ນ້ອງ ພຸ້ນໂຕອີ່ຫຍັງ ຜູ້ ຜູ້ລອຍ ຜູ້ລູກຂ້າງ ຂຽດ ຜູ້ ເຫັນບໍ່? ຜູ້ຂຽດ ຊີ້ບອກມັນໄດ້ຂຽດ. ເອີ ຂີ້ໂກະ ຜູ້ ໄປ ແລ້ວ ໄປເບິ່ງດູຫາໄວໆ ໂຕອີ່ຫຍັງຫາ ໄປເບິ່ງດູໄວໆ ຫັ້ນນະ ຫາ ນີ້ ທີ່ເຂົ້າເງົາຄາມຫັ້ນ ເລັວໆ. ເບິ່ງແມ່ນະ. ເພິ່ນເຫັນເດັກນ້ອຍອັນໝູ່ລຸ້ນດຽວກັນເດ້ ເດັກນ້ອຍລຸ້ນນ້ອງ ແລ້ວເຂົາໄດ້ເບິ່ງເດ້ ເພິ່ນກໍເລີຍຢາກເບິ່ງ. ຄັນເພິ່ນຢູ່ແບບເພິ່ນຢູ່ຜູ້ດຽວ ເພິ່ນປົກກະຕິ ເພິ່ນກໍບໍ່ອັນນັ້ນປານໃດດອກ ຄັນເຫັນໝູ່ເບິ່ງຫຼາຍໆ ແລ້ວເພິ່ນກໍຊິວົນຢາກເບິ່ງ. ແບບນັ້ນເນາະ. ບາງເທື່ອກໍບໍ່ໃຫ້ເບິ່ງ ຄົນນ້ອຍໆ ກໍເຫັນ ກໍມາແລ້ວບາດ ນີ້ ນີ້ໆໆ ບ່າວຊິຕີເດ້ ບ່າວຕີເດ້. ສະບາຍດີດູ. ຕິດໂທລະສັບບໍ່ໄດ້ເດັກນ້ອຍ. ອ້າວ ພີ່ນ້ອງເອີຍເນາະ ລູກສາວກໍມາແຕ່ຫຼິ້ນກໍຍັງບໍ່ຢາກມຸມໂທລະສັບຢູ່ ອັນທາງຫຼັງກໍຍັງເບິ່ງອີກ ຄັນຖ້າກໍໄດ້ເນາະ. ເບິ່ງໂທລະສັບຫຼາຍກໍບໍ່ດີ ພີ່ນ້ອງເອີຍເນາະ ເດັກນ້ອຍ ແບບວ່າມັນຊິໃຈຈົດໃຈຈ່ອແຕ່ໂທລະສັບຫັ້ນແຫຼະ. ມັນ ຄືວ່າແຫຼະ ຄຸມື້ນີ້ໂລກໂທລະສັບບໍ່ດີຫຼໍ ເດັກນ້ອຍ. ບາງມື້ກໍຕີກັນໄຫ້ ເດິກໆຄືນໆ ຍາດໂທລະສັບ ຍາດໂທລະສັບ. ແຕ່ວ່າບໍ່ຄ່ອຍໃຫ້ເພິ່ນເບິ່ງ. ເພິ່ນຜູ້ນີ້ຈັກປີແລ້ວກໍເອື້ອຍທາງຫຼັງ? 10 ເດືອນໜ້ານີ້ 10 ເຕັມ. ຜູ້ນ້ອຍຫັ້ນເດືອນໜ້ານີ້ກໍ 5 ເຕັມ. ນາງພອຍກໍ 18 ເຕັມ. 18 ປີພໍດີເລີຍເນາະ. ພີ່ນ້ອງ ຫາກແຕ່ຜູ້ນ້ອຍ ກໍມີແຕ່ແລະພະຍາຍາມເຮັດ ໂດຍ ຢູທູບເອົາເນາະ. ຜູ້ໃຫຍ່ເພິ່ນກໍອັນນັ້ນມາຢູ່ ໂດຍ ຊ່ວງໜຶ່ງເພິ່ນໂທມາວ່າ ໂອ້ ຂອບໃຈຫຼາຍໆ ເພິ່ນວ່າ ທີ່ເຂົ້າໄປຫານ້ອງພອຍ ເພິ່ນວ່າ ທີ່ເຂົ້າໄປເບິ່ງໃຫ້ ເພິ່ນວ່າ. ເຮົາກັບນີ້ແຫຼະພີ່ນ້ອງ ວ່າງໆກໍມາເບິ່ງໃຫ້ເພິ່ນເນາະ. ໂດຍ ເພິ່ນກໍໂທລະສັບພີ່ນ້ອງເນາະ ບໍ່ໄດ້ຄ່ອຍໄດ້ຖ່າຍຄລິບປານໃດ ໂທລະສັບ ໂດຍ ແບບວ່າຢາກມີບັນຫາແດ່ ໂດຍ ດາວໂຫຼດອີ່ຫຍັງກໍບໍ່ໄດ້ ໂທລະສັບເພິ່ນນະ. ເຮັດຈັ່ງໃດ ມີແຕ່ໂທຫາເຮົາໄດ້ຕະຫຼອດເວລາ ເວລາ ໂດຍ ຖ້າໄດ້ ໂທລະສັບ ໂທລະສັບເຄື່ອງໃໝ່ແລ້ວກໍໄດ້ເນາະ ໂດຍ ເຮົາກໍຊິມາເຮັດໃຫ້ຢູ່ດອກ ບໍ່ຍາກດອກເອື້ອຍເອີຍເນາະ. ໂດຍ ບໍ່ຖິ້ມເພິ່ນດອກເນາະ ພີ່ນ້ອງກໍມາເຮັດໃຫ້ເພິ່ນນັ້ນແຫຼະ. ຄັນວ່ານ້ອງເພິ່ນເຮັດໄດ້ ພີ່ນ້ອງເອີຍເນາະ. ຄັນວ່າບໍ່ເຮັດເຮົາກໍ ເພາະວ່າຖາມ ຈັກຊິວ່າຈັ່ງໃດແຫຼະ ຖາມລາຍລະອຽດມື້ວານນີ້ວ່າເຮັດບໍ່ເຮັດເພິ່ນວ່າ. ເຈົ້າຖາມເພິ່ນຢູ່ບໍ່? ຖາມ ມື້ວານນີ້ກໍຖາມ ຄືນນີ້ກໍຖາມ ຖາມຢູ່ ຖາມເລື້ອຍໆຢູ່. ນັ້ນແຫຼະ ຄັນວ່າບໍ່ໄປໃສກໍມີແຕ່ເຮັດເອົານີ້ແຫຼະ ໂດຍ ເນາະ ເພື່ອອະນາຄົດຕົວເອງຫັ້ນນະ. ເຮົາກໍສຸດແຕ່ຢາກຊ່ອຍຄືກັນ ໂດຍ ພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນມຸ່ງໝັ້ນໃສ່ກັບຄລິບກັບຫຍັງກໍຊິໂອເຄຢູ່ ພີ່ນ້ອງເອີຍເນາະ. FC ລາວກໍຫຼາຍຢູ່ເດ້ນ້ອງພອຍ. ໂດຍ ບໍ່ໄດ້ໜ້ອຍເດ້ພີ່ນ້ອງເອີຍເນາະ. ຊ່ວງລາວເຮັດແລກໆນະ ກໍຄືວ່າຍອດວິວກໍຈວດຈາດຢູ່ ກໍມີຢູ່ຫັ້ນນະ. ໂດຍ ເຈົ້າກໍຖ່າຍແທນລາວກໍໄດ້ ເປັນມືກ້ອງໃຫ້ລາວກໍໄດ້ ເຈົ້າກໍໄດ້. ກະພະຍາຍາມຢູ່ ແຕ່ວ່າບາງເທື່ອໄປຫັ້ນໄປນີ້ລະເພິ່ນບໍ່ຄ່ອຍໄດ້ໄປນຳເດ້ ຢູ່ ແມ່ໄປຜູ້ດຽວຕິ? ໄປຜູ້ດຽວ. ມັນຢາກມີບັນຫາແຫຼະ. ໂດຍ ເພາະວ່າຖ້າເຈົ້າບໍ່ຖ່າຍອີກບໍ່ດົນເດ້ນີ້ ມັນກໍຊິປິດໂຄສະນາເດ້ນີ້. ມັນ ຖ້າເຈົ້າບໍ່ຖ່າຍຄລິບລົງຕະຫຼອດ ມັນຫຼຽນມັນບໍ່ຄົບເດ້. ໂດຍ ຄັນວ່າຫຼຽນມັນຄົບຍັງວ່າໄຄເດ້. ຍັງບໍ່ຮອດ 10 ຫຼຽນຈັກນີ້. ບໍ່ຮອດ ມີແຕ່ລົດລົງເລື້ອຍໆ. ເນາະ ເອົາໆໆ ມີແຕ່ມຸ່ງໝັ້ນແຫຼະ ໃຫ້ນ້ອງເພິ່ນເຮັດ ເຮັດແບບໄປຖ່າຍວິຖີຊີວິດຕົວເອງຫັ້ນແຫຼະເນາະ. ໂດຍ ຜູ້ສາວຢູ່ FC ຄືຊິເບິ່ງໃຫ້ຢູ່ດອກເນາະ. ຕັ້ງແຕ່ເຮົາມາຕັ້ງໃຫ້ນ້ອງເພິ່ນຖ່າຍຈັກຄລິບແລ້ວເຈົ້າເອື້ອຍ ຫຼືວ່າບໍ່? ຍັງບໍ່ໄດ້ຖ່າຍຈັກຄລິບ. ບໍ່ໄດ້ຖ່າຍເລີຍບໍ່? ບໍ່ໄດ້ຖ່າຍ. ປາໂຕ ຖ່າຍແລ້ວ ແລ້ວມັນເອົາລົງບໍ່ ເພິ່ນວ່າແມ່ມັນຄືເອົາລົງບໍ່ໄດ້ ເພິ່ນວ່າຂອງເພິ່ນ. ຕັດຕໍ່ແລ້ວມັນເຮັດຫຍັງບໍ່ໄດ້ເພິ່ນ. ເນາະ ເອົາ ໂອເຄຊະເອື້ອຍ ດຽວຈັ່ງວ່າກັນໃໝ່ເນາະ. ໂດຍ ມື້ໜ້າພຸ້ນແຫຼະຈັ່ງຊິເຂົ້າມາອີກ ຄັນວ່ານ້ອງພອຍເພິ່ນຢູ່ກໍເຂົ້າມາຫານ້ອງພອຍເພິ່ນນັ້ນແຫຼະພີ່ນ້ອງ. ໂດຍ ມາກໍເພິ່ນໄປພາໝູ່ໄປອີ່ຫຍັງເກາະ ໄປ ພາໝູ່ໄປໃສ່ຫຍັງກໍໃສ່ແຂ້ວ ໄປໃສ່ແຂ້ວ ໃສ່ຫຍັງ ເພິ່ນດັດແຂ້ວນະ. ອໍ ຢູ່ຄຳສະຫວ່າງພຸ້ນ. ໂດຍ ແມ່ເພິ່ນໂທມາວ່າຫາແດ່ ວ່າໃຫ້ພອຍພາລູກເພິ່ນໄປດັດແຂ້ວແດ່. ເພິ່ນບໍ່ວ່າງ ເພິ່ນບໍ່ວ່າງພີ່ນ້ອງເນາະ. ເພິ່ນໄປໄດ້ປະມານຊົ່ວໂມງນີ້ແຫຼະ. ເອົາ ກໍຍັງໄຄຢູ່ ມາເຈີເອື້ອຍເພິ່ນພີ່ນ້ອງ ດີກວ່າບໍ່ເຈີໃຜເນາະ. ກໍຍັງໄດ້ຮູ້ລາຍລະອຽດເນາະ ວ່ານ້ອງພອຍເພິ່ນເປັນຈັ່ງໃດຫັ້ນນະ. ຈັ່ງໃດກໍເນາະ ໂດຍ ພະຍາຍາມຖ່າຍແດ່ເດີ ຄລິບເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ເຮົາກັບເອື້ອຍເພິ່ນກໍຂໍໂຕແລ້ວພີ່ນ້ອງ ດຽວຈັ່ງວ່າກັນໃໝ່ເດີພີ່ນ້ອງເນາະ. ໂດຍ ຂອບຄຸນພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ນ້ອງພອຍ ພີ່ນ້ອງລູກເຄິ່ງໄທລາວເນາະ. ກໍຊິປະມານນີ້ແຫຼະ ມາກັບເຈີແຕ່ແມ່ເພິ່ນເນາະ ບໍ່ໄດ້ເຈີລູກ. ມື້ໜ້າມື້ໃນພຸ້ນແຫຼະ ຈັ່ງວ່າກັນໃໝ່ເນາະເອື້ອຍເນາະ. ໂດຍ ໂດຍ ໂດຍ. ບັດນີ້ລົງມາແຕ່ເໜືອອີກລອບໜຶ່ງພຸ້ນແຫຼະ ຈັ່ງວ່າກັນອີກເນາະ. ໂດຍ. ຊ່ວງນີ້ກໍມາບ້ານ ກໍເຮົາມີໂອກາດກໍມາຫາເພິ່ນ ມີເວລາໜ້ອຍໜຶ່ງພີ່ນ້ອງເອີຍເນາະ. ໄປຊະເອື້ອຍ. ໂດຍ ສະບາຍດີເດີເອື້ອຍເດີ. ສະບາຍດີເດີ ຂອບຄຸນ ຂອບຄຸນຫຼາຍໆ FC ກໍທີ່ຄອຍຕິດຕາມນ້ອງພອຍຢູ່ເລື້ອຍໆ ກໍຂໍຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງເດີ ຂໍມີຄວາມສຸກຄວາມຈະເລີນ ສາທຸ ພີ່ນ້ອງເອີຍ. ໂດຍ ນ້ອງພອຍກໍບໍ່ຈັກຊິເວົ້າໄປ ພີ່ນ້ອງເອີຍເນາະ ດີກວ່າ. ສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ທຸກຄົນ.